ນີ້ວ່າງງານໜ້ອຍໜຶ່ງເນາະ ກໍມີເວລາເຮົາກໍມາເວົ້າອີກໜ້ອຍໜຶ່ງ. ມື້ນີ້ກໍຈະມາເວົ້າກ່ຽວກັບວ່າ ຖ້າມີເງິນເນາະ 1 ລ້ານກີບ ຢູ່ໃນນະຄອນຫຼວງ ລົງທຶນຫຍັງດີ? ກໍສຳລັບເງິນ 1 ລ້ານກີບ ກໍຖືວ່າມັນບໍ່ແມ່ນເງິນໜ້ອຍນະ ມັນກໍຫຼາຍຢູ່ໃດ໋. ຖ້າວ່າ 1 ລ້ານນະ ມັນເອົາໄປເຮັດຫຍັງໄດ້ຫຼາຍຢ່າງຢູ່. ຫຼາຍໆຄົນຖ້າວ່າ ໂອ້ ມີໂຈດເນາະ ມີເງິນກ້ອນທຶນ ຫຼືວ່າມີລ້ານກີບ ເຮັດຫຍັງດີ ເຮັດຫຍັງມັນຊິໄດ້? ອັນນີ້ມັນກໍຄື ຖ້າເຈົ້າຊິເວົ້າກ່ຽວກັບວ່າຈຳນວນເງິນ 1 ລ້ານ ເຈົ້າເຮັດຫຍັງໄດ້ແດ່? ອັນນີ້ມັນກໍຈະເຮັດໄດ້ບໍ່ຫຼາຍເນາະ ມັນໂຈດເນາະ ຖ້າເຈົ້າຄິດກັບວ່າມີເງິນລ້ານກີບ ວ່າເຈົ້າຈະເຮັດຫຍັງ ແບບເຮັດນັ້ນເຮັດນີ້ ຊື້ອັນນັ້ນອັນນີ້ມາຂາຍ ບາງເທື່ອເນາະ ມັນກໍບໍ່ໄດ້ຕອບໂຈດເຈົ້າໄດ້ປານໃດ. ແບບງ່າຍໆເນາະ ບາງເທື່ອເງື່ອນໄຂເຮົາບໍ່ເຂົ້າກັນເນາະ ສ່ວນເຈົ້າຊິຂາຍເຄື່ອງ ແຕ່ວ່າເຈົ້າຢູ່ໃນຫ້ອມ ຫ້ອມໃນໆສຸດ ຄົນບໍ່ຜ່ານຊີ້ນະ ເຈົ້າຊິຂາຍຫຍັງມັນຄືຊິໄດ້? ມັນບໍ່ແມ່ນເລື່ອງງ່າຍວ່າ ຖ້າວ່າເຈົ້າມີເງິນແລ້ວເຈົ້າຈະເຮັດໄດ້. ມັນກໍມີບາງອັນຢູ່ ແຕ່ວ່າເຮັດໄດ້ ແຕ່ວ່າມັນຕ້ອງເບິ່ງໂຈດ ເບິ່ງວິທີ ແລ້ວກໍເບິ່ງທີ່ວ່າເຮົາຢູ່ແບບໃດ ມັນເງື່ອນໄຂຕົວໃດແດ່ ມັນອຳນວຍຄວາມສະດວກ. ແບບຂ້ອຍຢູ່ຂາຍເຄື່ອງເນາະ ຢູ່ໜ້າຮ້ານ ໜ້າຮ້ານຂ້ອຍຢູ່ແຄມທາງໃຫຍ່ ຂ້ອຍສາມາດຂາຍໄດ້ເນາະ ບໍ່ວ່າທຶນທຳອິດຂ້ອຍກໍມີໜ້ອຍດຽວເນາະ ກໍຂາຍເລື້ອຍໆ ເກັບມາເລື້ອຍໆ ແລ້ວກໍຂາຍຕໍ່ຍອດ ຕໍ່ຍອດເລື້ອຍໆ ມັນກໍໄດ້ຫຼາຍຄືກັນ. ຈາກເລີ່ມແລກມັນກໍບໍ່ຄ່ອຍມີຫຍັງຄືກັນ ເລີ່ມແລກກໍຖືວ່າເກືອບໝົດຕົວລະ ເກືອບບໍ່ມີຫຍັງລະ. ໄອ້ລົດອັນນີ້ກໍເກືອບຂາຍຖິ້ມແລ້ວນີ້ ແຕ່ວ່າມັນລອດມາໄດ້ເນາະ. ມັນກໍເປັນອີກແບບ ຖ້າວ່າມີເງິນ 1 ລ້ານ ຖ້າເຈົ້າຄິດວ່າມີເງິນ 1 ລ້ານ ແລ້ວເຈົ້າຊິລົງທຶນນັ້ນລົງທຶນນີ້ ບາງເທື່ອເນາະ ມັນກໍບໍ່ຄຸ້ມ ເຈົ້າກໍມີ ຖ້າວ່າເຈົ້າຕ້ອງມີສະກິວໜ້ອຍໜຶ່ງ ມັນຕ້ອງມີທັກສະ ຢ່າງໜ້ອຍເຈົ້າເຮັດຫຍັງບໍ່ເປັນເນາະ ຢູ່ແຄມທາງແຄມຫຍັງ ຫຼືວ່າຄົນມັນບໍ່ມີອັນນັ້ນນີ້ຫຼາຍ ກໍຄືເອົາຍູ້ລໍ້ມາເຮັດຕຳເຮັດປີ້ງແມ່ນຫຍັງແຄມທາງໄວ້ກໍໄດ້ ຂາຍເລັກຂາຍນ້ອຍມັນກໍຂາຍໄດ້ຄືກັນ. ເຂົາກໍບໍ່ໄດ້ເວົ້າຫຍັງໃຫ້ເຮົາຫຼາຍດອກ ແຕ່ວ່າເຮົາຕ້ອງໄປຢູ່ຖືກທີ່ອະນາໄມແລ້ວ ຫຼັງຈາກທີ່ວ່າເຮົາໃຊ້ງານຫັ້ນນະ ເຂົາກໍຂໍອະນຸຍາດ ຫຼືວ່າໄປຂໍນາຍບ້ານເຂົາວ່າ ພື້ນທີ່ແບບນີ້ ມັນເປັນພື້ນທີ່ແບບໜ້າໂຮງຮຽນບໍ່ ຫຼືວ່າເປັນບ່ອນອັນທີ່ວ່າມັນສາທາລະນະ ບໍ່ໄດ້ເປັນໜ້າເຮືອນຜູ້ນັ້ນຜູ້ນີ້ບໍ່ ເຮົາກໍໄປຂໍນະວ່າ ຂໍອະນຸຍາດ ຂາຍສ່ຳໃດສ່ຳໜຶ່ງເນາະ ເລັກໆນ້ອຍໆ ມັນຈະຂາຍໄດ້ບໍ່? ຂາຍໄດ້ ມັນກໍບໍ່ມີຫຍັງຫຼາຍ. ສົມມຸດເຈົ້າຂາຍປີ້ງກອກ ປີ້ງເຮັດເຂົ້າຈີ່ເນາະ ເຂົ້າຈີ່ ເອົາມາປັ້ນໆ ແລ້ວເອົາໃສ່ອັນເຂົ້າຫັ້ນນະ ບໍ່ແນ່ ໃສ່ໄຂ່ຫັ້ນນະ ຫຼືວ່າບາງເທື່ອທາປາແດກ ເຮັດເປັນແຕ່ລະລົດໄປກໍໄດ້. ມັນກະຕົ້ນທຶນບໍ່ໄດ້ຫຼາຍ ມັນບໍ່ໄດ້ຢູ່ທີ່ວ່າມີລ້ານແລ້ວມັນຊິເຮັດຫຍັງແດ່ ມັນຢູ່ທີ່ວ່າເຈົ້າຊິເຮັດຫຍັງນະ ມັນບໍ່ໄດ້ມີຫຍັງຫຼາຍ. ວ່າເຈົ້າຊິເຮັດເນາະ ສ່ຳນີ້ເນາະ ເຄື່ອງຂອງຕຳບັກຫຸ່ງບໍ່ ອັນທີ່ວ່າຄົນກິນນຳໄວ້ງ່າຍ ຄົນທົ່ວໄປມັນກາຍໄປກາຍມາເນາະ ຖ້າເຮົາຕ້ອງໄປຢູ່ໃຫ້ມັນຖືກ ມັນມີຈຸດແດ່ ວ່າງ່າຍໆ ຄືໄປຢູ່ບ່ອນທີ່ມັນຄົນມັນຜ່ານ. ເຄື່ອງຂອງຕຳບັກຫຸ່ງ ເຈົ້າຂາຍຍັງເກັ່ງ ເຈົ້າຂາຍໄດ້ຢູ່ບໍ່? ບັກຫຸ່ງຫ້າໝາກມັນກໍເຫຼືອລະ ຈະເອົາຫຍັງ ໝາກເຜັດບໍ່ ເອົາຈັກໂລໜຶ່ງບໍ່? ຈະເອົາໝາກເຂືອ ເອົາໄວ້ຫຍັງມາເລ່ນບໍ່? ແລ້ວຊິໃສ່ບັກຖົ່ວ ຊິໃສ່ເຄື່ອງປຸງເຈົ້ານະ ມັນກໍບໍ່ໄດ້ໝົດຫຼາຍດອກ ມີແຕ່ວ່າສະກິວເຈົ້າ ເຈົ້າຕຳເປັນຕາກິນບໍ່ ມັນຈະກິນໄດ້ບໍ່ ເທົ່ານັ້ນແຫຼະ. ຖ້າວ່າຕຳແຊບ ຕຳເປັນຕາກິນ ເຮັດໄດ້ເນາະ ຢູ່ຄົນລະບ້ານກໍຄ່ອຍໄປຊື້ຄືກັນ. ຮ້ານລາບນະ ກາຍໄປສາມບ້ານ ຂ້ອຍກໍຍັງໄປຊື້ມາແລ້ວ ຖ້າວ່າເຂົາເຮັດເປັນເດ້ ເຮັດເປັນຕາກິນ ສາມບ້ານຂ້ອຍກໍກາຍໄປຊື້ ບໍ່ໄດ້ມີບັນຫາກັບຄວາມໄກ ມີແຕ່ວ່າເຮັດມັນກິນໄດ້ ເຮົາກໍໄດ້ຄືກັນ. ຖ້າເຮົາຈຳກັດແຕ່ວ່າມີເງິນລ້ານດຽວ ວ່າຊິເຮັດຫຍັງ ຊິຂາຍເຄື່ອງຍ່ອຍ ມັນກໍບໍ່ໄດ້ນະບາງເທື່ອ. ຖ້າເຈົ້າຊື້ເຄື່ອງມາແລ້ວ ເຈົ້າຊື້ມາເຄື່ອງມາຜິດ ມາປັບຈົມ ປັບຈົມຢູ່ຮ້ານ ຄືເຄື່ອງເຈົ້າຂາຍບໍ່ອອກ ຄືເຈົ້າຕາຍແທ້ໆ. 1 ລ້ານກີບມັນບໍ່ໄດ້ເໝາະກັບວ່າເຈົ້າຊິຂາຍເຄື່ອງຍ່ອຍ ຂາຍເຄື່ອງອັນນັ້ນແລ້ວເຈົ້າຈະໄດ້ ມັນບໍ່ໄດ້ໄດ້ຫຍັງຫຼາຍເດ້ວ່າເຄື່ອງຍ່ອຍ ແບບຂ້ອຍມີຢູ່ນີ້ ທາງຫຼັງບ້ານອ້ອມແອ້ມອັນນີ້ ບໍ່ໄດ້ລົງທຶນນ້ອຍໆເນາະ ສ່ຳໃດສ່ຳໜຶ່ງນີ້ບໍ່ໄດ້ຢູ່. ຄືເຮົາຕ້ອງມາຕີເບິ່ງໂຈດວ່າເຮົາຊິເຮັດຫຍັງ ບໍ່ແມ່ນວ່າມີລ້ານກີບເຫຼືອຕິດມືແທ້ໆ ແລ້ວເຮັດຫຍັງດີ. ເຮົາຕ້ອງມີສະກິວເນາະ ຢ່າງໜ້ອຍກໍຄືຂ້ອຍເວົ້າຫັ້ນແຫຼະ ຕຳບັກຫຸ່ງເປັນຕາກິນ ກິນໄດ້ ຄົນກໍມາ ເຮັດປີ້ງ ເອັນຈີ່ ເອັນ ເຮັດມາຫຍັງໄປ ຕົ້ນທຶນມັນອາດຈະບໍ່ຮອດ ແຕ່ວ່າເຮົາລວມໆກັນ ມັນກໍອາດຈະຢູ່ປະມານສ່ຳໆລ້ານໜຶ່ງແຫຼະ ພໍຢູ່ໄດ້ ພໍໝູນວຽນໄດ້. ແຕ່ວ່າລ້ານກີບຢາກໃຫ້ມັນສ້າງກຳໄລໄດ້ຫຼາຍຈັ່ງຊັ້ນຈັ່ງຊີ້ບໍ ມັນກໍຍາກຄືກັນເດ້. ສົມມຸດວ່າເຈັບໄຂ້ໄດ້ປ່ວຍມາ ວັນໜຶ່ງໄປໂຮງໝໍປັບ ໄອ້ລ້ານກີບທີ່ເຈົ້າມີຫັ້ນນະ ຈະບໍ່ພໍຊ້ຳ. ບາງເທື່ອເດ້ ເວົ້າແຕ່ຄ່າຢາເຂົາຊື່ໆ ເຂົາເອົາບາດໜຶ່ງມັນກໍໄປລະ. ຂະໜາດຄ່າຢາຂ້ອຍເນາະ ເອົາງ່າຍໆ ຂ້ອຍສັ່ງແບບໂຕທຳມະດາ ຊຶ່ງເກືອບ 2 ລ້ານລະ ຢາເອົາມາກິນ ກິນຊື່ໆນີ້. ຊ່ວງເປັນອັນນັ້ນ ມັນຫຼິ້ນແບບເຕັມທີ່ ແບບບໍ່ໄດ້ດູແລຮ່າງກາຍມາ ບາດນີ້ອາຍຸຂຶ້ນເລກ 3 ມາດູແລ ເດ້ ໝົດໄປ ໝົດ ວ່າງ່າຍໆ ກໍປະມານຢູ່ 2 ລ້ານ ສ່ຳໃດສ່ຳໜຶ່ງນີ້ເດ້ ກະແທບຈະບໍ່ໄດ້ຫຍັງຫຼາຍ. ມັນຄືທຸກມື້ນີ້ມັນໃຊ້ຫຼາຍ ຖ້າເຈົ້າຈະເອົາແຕ່ເປະໆນະ ມັນບໍ່ມີທາງນະວ່າ ຕົ້ນທຶນເທົ່ານີ້ ຂ້ອຍມີຕົ້ນທຶນເທົ່ານີ້ລະ ຂ້ອຍຢາກຈະມີລາຍໄດ້ຈາກມັນ ບາງເທື່ອມັນກໍບໍ່ແນ່ນອນ. ມັນຕ້ອງມີສະກິວເນາະ ສະກິວ ມີທັກສະ. ຄືຂ້ອຍໄປຮຽນມາ ຮຽນປະລິນຍາຕີ ໄອ້ທີ່ມັນຮຽນຢູ່ປະລິນຍາຕີກໍແຄ່ເປັນແບບຕາມຮູບແບບທີ່ວ່າກະຊວງເຂົາຈັດມາໃຫ້ວ່າຕ້ອງຮຽນຈົບຫຼັກສູດເດ້ ແລ້ວຈະໄດ້ໃບປະກາດ. ແຕ່ວ່າໄດ້ໃບປະກາດ ຄົນກໍ ໂອ້ ດີໃຈ ແຕ່ມັນບໍ່ແມ່ນຫຍັງ ໃບປະກາດກໍຈຸດເລີ່ມຕົ້ນຊື່ໆ ທີ່ເຈົ້າຈະເອົາໄປສະໝັກໄປເຮັດວຽກຕໍ່ຊື່ໆ ວ່າ ຂ້ອຍສະໝັກວ່າຂ້ອຍຈົບແລ້ວ ກໍເຂົ້າຕາມເງື່ອນໄຂເຂົາວ່າຂ້ອຍຮັບຄົນປະລິນຍາຕີ ຂ້ອຍຮັບອັນນີ້ ກໍຖືວ່າໄດ້ເຂົ້າວຽກຊື່ໆ ກໍບໍ່ໄດ້ວ່າປະສົບຜົນສຳເລັດ ບໍ່ໄດ້ວ່າຊິລວຍລົ້ນຟ້າແມ່ນຫຍັງ. ມັນກໍເປັນເລື່ອງປົກກະຕິ ຖ້າວ່າອັນນັ້ນ ມັນກໍເປັນຈຸດເລີ່ມຕົ້ນ. ໄອ້ທີ່ເຂົາຮຽນບໍ່ໄດ້ມີຫຍັງຫຼາຍ ຮຽນຢູ່ໂຮງຮຽນ ຫຼືວ່າຮຽນມະຫາໄລ ກໍຄືເກົ່າ ແຕ່ວ່າທັກສະທີ່ວ່າໄດ້ຮຽນ ມັນເປັນທັກສະທີ່ວ່າກ່ຽວກັບອ້ອມຂ້າງ ອັນນັ້ນຄືອັນທີ່ເອົາມາໃຊ້ຕົວຈິງ. ວ່າງ່າຍໆນະ ຖ້າເຈົ້າມີແຕ່ລ້ານກີບ ເຈົ້າຊິເຮັດຫຍັງມັນກໍຈະລຳບາກໜ້ອຍໜຶ່ງ. ຖ້າເຈົ້າຈະຄິດແຕ່ຕົງໆວ່າມີລ້ານລະ ຕ້ອງເຮັດນັ້ນນີ້ໄດ້ ໂອ້ ເຈົ້າຕາຍ ບໍ່ມີຫຍັງ ບໍ່ມີຫຍັງດອກ. ຂ້ອຍກໍເວົ້າຕົງໆແຫຼະ ຖ້າເວົ້ານະ ຈະຫາເງິນ ຖ້າຜູ້ມັນມີສະກິວນະ ມີທັກສະ ມີຄວາມສາມາດໜ້ອຍໜຶ່ງ ຖ້າເຈົ້າເນາະ ເປັນກຳມະກອນ ມັນກໍໄດ້ແຕ່ຄ່າແຮງ. ຖ້າຝີມື ຖ້າເຈົ້າເປັນລະດັບນາຍຊ່າງເນາະ ເຈົ້າກໍເລດໜຶ່ງ ບາງເທື່ອ ບາງບ່ອນກໍມື້ໜຶ່ງອາດຈະໄດ້ 250,000 300,000 ຂຶ້ນກັບຝີມືເຈົ້າ. ມື້ລະ ເອົາແບບງ່າຍໆ ມື້ 300,000 ແລ້ວຖ້າຫົວໜ້າຊ່າງ ຫຼືວ່າຫົວໜ້າຜູ້ຮັບເໝົາເນາະ ເຂົ້າລ້ຽງເຊົ້າສວຍ ເຈົ້າກໍປະຢັດເອົາ ຝຶກເອົາໄດ໋ ແມ່ນເຈົ້າປະຢັດເອົາ ປະຢັດເອົາ ມັນໄດ້ ບໍ່ແມ່ນວ່າ ໂອ້ ມື້ນີ້ເດ້ ເງິນ 300,000 ກໍໄດ້ມາງ່າຍໆໜຶ່ງ ເຈົ້າຄິດຈັ່ງຊັ້ນ ດຽວມື້ໜຶ່ງເຈົ້າກໍບໍ່ຍັງ ບັດຮ່າງກາຍເຈົ້າ ເຈົ້າເຮັດບໍ່ໄດ້ ຫຼືວ່າມັນບໍ່ມີວຽກໃຫ້ເຈົ້າເຮັດນະ ເຈົ້າກໍບໍ່ມີຄືກັນ. ເວົ້າງ່າຍໆແຫຼະ ຖ້າເຈົ້າຫາໄດ້ມື້ 300,000 ໂລດ ຫຼືວ່າເກັບໄດ້ມື້ລະ 200,000 ຖ້າວ່າໄປວຽກເນາະ ອາທິດໜຶ່ງເກັບເງິນໄດ້ລ້ານໜຶ່ງ ລ້ານໜຶ່ງເຮົາກໍຍັງໄດ້ ເຮົາກໍຍັງເກັບ ເຮົາກໍຍັງມີອັນອື່ນເຕີມບໍ. ສົມມຸດວ່າເຮົາໄປວຽກ ຖ້າວ່າຄົນມີຄອບຄົວເນາະ ມີເມຍ ເງິນລ້ານໜຶ່ງເດີ ເຈົ້າໄປເຮັດອັນນັ້ນອັນນີ້ ເຂົາກໍຈະຄິດວ່າ ໄປເຮັດນັ້ນອັນນີ້ ເຮົາຫາອີກສ່ວນໜຶ່ງ ເຮົາກໍຫາໄດ້ ມັນກໍໄດ້ສອງທາງ. ຖ້າຈະໄປຄິດກຳນົດວ່າລ້ານໜຶ່ງແລ້ວເຮັດຫຍັງດີ ແລ້ວມັນຮຽບຮ້ອຍ ບໍ່ລອດ. ຂ້ອຍກໍວ່າຕົງໆແຫຼະ ທີ່ຄົນເຂົາມາຊື້ເຄື່ອງຢູ່ຮ້ານຂ້ອຍນີ້ ມັນກໍມີຄືກັນ ບາງຄົນກໍມາຊື້ລະບາດເລັກບາດນ້ອຍ ຊື້ເທົ່າເລັກເທົ່ານ້ອຍ ເຂົາວ່າມັນບໍ່ຄຸ້ມ ມັນໃຊ້ເງິນແບບ ເຂົາຢາກໝູນຕົ້ນທຶນ ແຕ່ວ່າຂ້ອຍກຳນົດ ຂ້ອຍສະເປັກເນາະ ສະເປັກ 500,000 ຂ້ອຍຊິຊື້ເຄື່ອງແຕ່ສະເພາະແຕ່ 500,000 ຫຼືວ່າ 200,000 300,000 ຊິໃຊ້ແຕ່ເທົ່ານີ້ ຂາຍໄປໝົດ ແລ້ວກຳໄລຂ້ອຍຈະເກັບ ຂາຍໝົດ ແລ້ວກຳໄລຈະເກັບ ແລ້ວຈະຊື້ໃໝ່ ເອົາຕົ້ນທຶນໄປຊື້ໃໝ່. ສົມມຸດວ່າເຄື່ອງຂ້ອຍລາຄາມັນຂຶ້ນມາເດ້ຫັ້ນນະ ເຈົ້າກໍຈົກເງິນໃສ່ໃໝ່ຄືເກົ່າ ແລ້ວເຈົ້າຊິຄິດວ່າກຳໄລທີ່ເຈົ້າມີ ເຈົ້າຊິເກັບໄວ້ ເຈົ້າເກັບໄວ້ ກຳໄລທີ່ມີຢູ່ໃນນັ້ນ ມັນບໍ່ໄດ້ ມັນຈະມີຜົນຫຍັງຫຼາຍ ບໍ່ໄດ້ວ່າ ໂອ້ ກຳໄລເຮົາເກັບໄວ້ແລ້ວມັນໄດ້ດອກເບ້ຍ ບໍ່ໄດ້ ມັນບໍ່ໄດ້ດອກເບ້ຍຫຍັງຫຼາຍ. ມີເງິນຕື້ປາຍເກັບໄວ້ໃນບັນຊີຫັ້ນນະ ຍັງເກັ່ງໄດ້ 10 ລ້ານ 10 ລ້ານຕໍ່ປີ ມັນບໍ່ພໍກິນຊ້ຳ ແລ້ວກູຊິຫາເງິນຕື້ມາຖິ້ມໄວ້ບັນຊີໃຫ້ເຂົາເອົາໄປໃຊ້ ໃຫ້ທະນາຄານມັນໝູນ ເຈົ້າກໍບໍ່ໄດ້ວ່າຊິໄດ້ຫຍັງ 10 ລ້ານຕໍ່ປີ ຍັງບໍ່ກຸ້ມກິນຊ້ຳ ຖ້າຊິລໍກິນດອກເບ້ຍໄດ໋. ກະສຳລັບຊ່ອງຂ້ອຍ ບາງເທື່ອເຮົາກໍເວົ້ານະ ມັນກະເປັນໄປພວກຄວາມຈິງຫຼາຍ ມັນກໍບໍ່ຄ່ອຍເອັນເຕີເທນປານໃດເດ້. ກະຜູ້ໃດຟັງໄດ້ກໍຟັງ ບໍ່ຟັງກໍບໍ່ເປັນຫຍັງ. ອັນນີ້ຂ້ອຍກໍເວົ້າຊື່ໆ ບໍ່ໄດ້ວ່າຂ້ອຍຊິສ້າງລາຍໄດ້ຈາກຊ່ອງດອກ. ຈ້າງມັນກໍສ້າງບໍ່ໄດ້ດອກ ອັນຊ່ອງນີ້ນະ ຄວາມຈິງມັນຫຼາຍໂພດ ມັນເອັນເຕີເທນໜ້ອຍນະ ວ່າງ່າຍໆ ມັນກໍບໍ່ຄ່ອຍມີປະໂຫຍດ ບໍ່ຄ່ອຍມີອັນນັ້ນດອກ ເພາະວ່າຂ້ອຍເຂົ້າໃຈວ່າຄົນນະເຂົາມັກເບິ່ງຫຍັງ ແຕ່ຂ້ອຍບໍ່ໄດ້ເຮັດໃຫ້ຄົນທີ່ວ່າຕ້ອງການເບິ່ງ ມັນຄືເບິ່ງຫຍັງ ແຕ່ຂ້ອຍເວົ້າເອົາແບບແຄ່ບາງກຸ່ມ ບາງເສດສ່ຽວຊື່ໆ ທີ່ວ່າເຂົາຈະຢາກຟັງບໍ່ຈັກໜ້ອຍ ຫຼືບໍ່ ບາງຄົນກໍອາດຈະຈົນປັນຍາບໍ ຫຼືວ່າຫຍັງ ເປີດຄລິບມາເຫັນກໍ ຖ້າເຈົ້າຟັງແລ້ວເປັນປະໂຫຍດກໍ ບາງເທື່ອກໍກົດໄລກໍໄດ້ ກົດໄລເຂົາບໍ່ຮູ້ຫຍັງເວີຍ ຄອມເມັນມາໄປ ຄອມເມັນມາຈັ່ງໃດກໍໄດ້ ໂອ້ ຂ້ອຍໄດ້ປະໂຫຍດໂຕນີ້ເທົ່ານັ້ນເທົ່ານີ້ ອັນນີ້ກໍດີໃຈລະ ບໍ່ໄດ້ຫຍັງດອກ ອັນຊ່ອງອັນນີ້ຂ້ອຍກໍເຮັດຫຼິ້ນໄປແຫຼະ ແຕ່ວ່າຊ່ອງອື່ນຂ້ອຍ ຊ່ອງຈິງຈັງກໍຕ່າງຫາກ ອັນນີ້ເຮັດຄົນລະແບບກັນ ອັນນີ້ແບບເຜື່ອແຜ່ຊື່ໆ ບໍ່ໄດ້ປະໂຫຍດກໍຂ້ອຍບໍ່ໄດ້ຫຍັງຢູ່ລະ ວ່າງໆຂ້ອຍກໍອັດຄລິບໄປນີ້ແຫຼະ ເພາະວ່າອິນເຕີເນັດເນາະ ຂ້ອຍໃຊ້ລາຍເດືອນ ຂ້ອຍກໍເອົາຕົວໃດມີປະໂຫຍດຂ້ອຍກໍຫາລົງ ເພາະວ່າໃນຊີວິດນີ້ຂ້ອຍບໍ່ໄດ້ຄິດຫຍັງຫຼາຍ ຖ້າຂ້ອຍຕາຍຈາກໄປນະ ມັນກໍບໍ່ມີຫຍັງ ຄວາມຊົງຈຳມັນບໍ່ມີຫຍັງ ກໍຂ້ອຍກໍຕາຍໄປຊື່ໆ ຂ້ອຍບໍ່ໄດ້ວ່າຊິເປັນວິນຍານລ່ອງລອຍໄປໄດ້ດອກ ຂ້ອຍບໍ່ໄດ້ເຊື່ອຖືປານນັ້ນ ຂ້ອຍວ່າຕາຍກໍຄືຈິດແຄ່ດັບໄປຊື່ໆ ແຕ່ວ່າຂ້ອຍຢາກຈະໃຫ້ແບບທຸກຄົນນະຈົດຈຳຂ້ອຍໄວ້ວ່າ ຢ່າງນ້ອຍນະ ເຮົາເປັນປະໂຫຍດໄດ້ແບບນີ້ ເຮົາເຮັດອັນທີ່ເພື່ອເປັນປະໂຫຍດຕໍ່ສັງຄົມ ຕໍ່ຄົນທີ່ວ່າຈະຢູ່ອະນາຄົດຂ້າງໜ້າ ກໍບໍ່ຮູ້ວ່າມັນຈະໃຊ້ໄດ້ດົນປານໃດ ເພາະວ່າອະນາຄົດມັນປ່ຽນເລື້ອຍໆເນາະ ຕ້ອງຝຶກທັກສະໃໝ່ໆ ຖ້າບໍ່ຝຶກກໍຄືຢູ່ບໍ່ລອດ ອັນນີ້ນະ ເຮົາຕ້ອງປ່ຽນແປງໄປເລື້ອຍໆ ຄົນສະໄໝນີ້ຮູ້ສຶກວ່າມັນບໍ່ມີການປ່ຽນແປງຫຍັງຫຼາຍ ເທັກໂນໂລຢີມັນຫຍັງມັນປ່ຽນແປງໄປເລື້ອຍໆ ແຕ່ວ່າຄົນຍັງຄືເກົ່າ ມັນກໍຍາກໆ ມັນຈະປ່ຽນໄດ້ ຊີວິດມັນຊິດີຂຶ້ນໄດ້. ຖ້າຊິໄປເວົ້ານັ້ນ ລະບົບອັນນັ້ນມັນບໍ່ອຳນວຍຄວາມສະດວກ ບໍ່ກ່ຽວ ບາງຄົນມັນຈະຂຶ້ນມາໄດ້ ມັນກໍຂຶ້ນມາໄດ້ດອກ ມັນຕ້ອງຝຶກ ຖ້າວ່າຊິໄປຢູ່ເໜືອເຂົາ ຊິເປັນແບບປີລາມິດນະ ເຈົ້າຊິຢູ່ໃສ ເຈົ້າຊິຢູ່ອັນຕີນປີລາມິດ ຈະຢູ່ປີລາມິດເປັນສາມຫຼ່ຽມຈັ່ງຊີ້ນະ ສາມຫຼ່ຽມມັນຈັ່ງຊີ້ ໄອ້ພວກຢູ່ສູງສຸດ ເຂົາເອີ້ນວ່າພວກສຸດຍອດ ພວກເກັ່ງ ພວກທັອບ ບໍ່ວ່າຈັ່ງໃດ ພວກຢືນຢູ່ພຸ້ນນະເກັ່ງ ໄອ້ພວກຢູ່ປາຍແຖວລຸ່ມໆ ກໍຄືພວກບໍ່ເກັ່ງ ປາຍແຖວມັນຈະມີຫຼາຍ ສຸດຍອດມັນຈະມີໜ້ອຍຄົນ. ຂ້ອຍບໍ່ໄດ້ຢາກໄປຢູ່ສຸດຍອດ ຂ້ອຍຢາກຢູ່ກາງໆ ແຕ່ວ່າຢາກໃຫ້ມັນມີປະໂຫຍດຊື່ໆ ພໍຂ້າມທາງເທິງ ແລ້ວກໍພໍຢຽບຄົນທາງລຸ່ມ. ມັນກໍບໍ່ມີຫຍັງຫຼາຍ ອັນນີ້ກະເວົ້າຢູ່ປະມານນີ້ເນາະ ມື້ນີ້ເນາະ.